ສະບາຍດີພໍ່ແມ່ພີ່ນ້ອງຊາວພຸດທະບໍລິສັດທັງຫຼາຍ. ມື້ນີ້ພວກຂ້າພະເຈົ້າມາເຕົ້າໂຮມກັນທີ່ວັດລາວທຳມະສັນຈາ ເນື່ອງໃນໂອກາດເປັນວັນຂຶ້ນປີໃໝ່ ຕຸດສົງການ ປີ ພ.ສ. 2568 ຈ.ສ. 1387 ປີ ຄ.ສ. 2025 ຂ້າພະເຈົ້າຮູ້ສຶກສະບາຍດີເນາະ ຄະນີ້ເນາະ ປີໃໝ່ລາວ ມື້ນີ້ໄດ້ມາເຕົ້າໂຮມກັນ ມາທຳບຸນຕັກບາດ ຖວາຍສັງຄະທານ ເພື່ອເປັນການຕ້ອນຮັບປີໃໝ່ ສົ່ງທ້າຍປີເກົ່າ. ຂ້າພະເຈົ້າໃນນາມຄະນະກຳມະການອຸປະຖຳວັດລາວທຳມະສັນຈາ ຂໍສະແດງຄວາມຮັກແພງ ແລະ ນັບຖື ແລະ ຮູ້ບຸນຄຸນກັບພວກທ່ານທັງຫຼາຍ ທີ່ໄດ້ໃຫ້ກຽດ ຫຼືວ່າມີສັດທາມາຮ່ວມທຳບຸນ ຫຼືວ່າມາຄ້ຳຊູພະພຸດທະສາສະໜາທີ່ວັດລາວທຳມະສັນຈາ ຫຼືວັດອື່ນໆ. ກະທ້າຍປີນີ້ ຂ້າພະເຈົ້າຂໍອວຍໄຊໃຫ້ພອນໃຫ້ແກ່ບັນດາທ່ານທັງຫຼາຍ ທຸກຖ້ວນໜ້າ ທີ່ເຄົາລົບນົບໄຫວ້ຍັງອົງສຳມາສຳພຸດທະເຈົ້າ ກໍຂໍໃຫ້ມີອາຍຸໝັ້ນຍືນ ແລ້ວກໍມີໂຊກມີໄຊລ່ຳລວຍ ຜູ້ເພິ່ນເຮັງກໍໃຫ້ເພິ່ນຖືກຫວຍເດີ ຂ້ານ້ອຍເດີ ຜູ້ເພິ່ນຊວຍກໍໃຫ້ເພິ່ນໄດ້ສົມແມ່ງປາດຖະໜາ. ປີໃໝ່ມາຮອດແລ້ວ ຂໍໃຫ້ລຸລັບໄດ້ສົມດັ່ງມະໂນໝາຍ ຊັບສິນເງິນຄຳຂອງໃຫ້ນັ່ງກອງເງິນລ້ານ ໃຫ້ທຸກຜູ້ທຸກຄົນຢູ່ດີມີແຮງ ສຸກສັນຫັນສາ ປີໃໝ່ລາວ ສະບາຍດີ. ສາທຸ. ໄປໄດ້ແລ້ວ. ຄົບ ໄປໃສ່ບາດບາດນີ້ເນາະ ມື້ນີ້ກໍ ຈະໄດ້ເປັນຕົວແທນເນາະ ອາວອາປ້າລຸງ ຫຼື ສັດທາຍາດໂຍມ ໄດ້ໄຕ້ທຽນໃສ່ໃນການເລີ່ມພິທີເນາະ ໃນການເລີ່ມພິທີ. ເພາະສະນັ້ນກະມື້ນີ້ຖືວ່າເປັນມື້ເລີກງາມຍາມດີຂອງພີ່ນ້ອງຊາວພຸດ ໄດ້ຖວາຍເຂົ້າບິນທະບາດ ຕັກບາດ. ອີກເທື່ອໜຶ່ງ ຫຼັງຈາກຕັກບາດແລ້ວຮຽບຮ້ອຍ ຮັບປະທານອາຫານແລ້ວຮຽບຮ້ອຍ ໜ້າຈະປະມານ 12 ໂມງຂຶ້ນໄປ 12 ໂມງຂຶ້ນໄປນີ້ ເປັນພິທີທີ່ເຮົາຈະໄດ້ໄປຖວາຍພະທາດຊາຍ ຫຼືວ່າເຈດີຊາຍ ກໍ່ເຈດີຊາຍຫຍັງຕ່າງໆເນາະ. ກິດຈະກຳເຮົາເຮັດທຸກປີ ສະນັ້ນຜູ້ໃດມາຮ່ວມງານເທດສະການບຸນປີໃໝ່ລາວ ຢູ່ທີ່ວັດລາວທຳມະສັນຈາ ຈະຊາບດີວ່າກິດຈະກຳມື້ທຳອິດມີຫຍັງແດ່, ກິດຈະກຳມື້ທີສອງມີຫຍັງແດ່. ອັນນີ້ເປັນກິດຈະກຳຫຼັກໆເນາະ ສຳຄັນແກ່ວັດແກ່ວາ ແກ່ຊຸມຊົນຊາວລາວ ເຊິ່ງເຮົາໄດ້ມີວັດທະນະທຳອັນດີງາມ ວັດທະນະທຳອັນງົດງາມ ແລ້ວກໍຕ້ອງຂໍໂມທະນາສາທຸກັບຜູ້ສູງອາຍຸ ຜູ້ອາວຸໂສ ຜູ້ທີ່ເປັນຮົ່ມໂພຮົ່ມໄຊໃຫ້ແກ່ວັດແກ່ວາ ທີ່ບໍ່ຖິ້ມວັດ ບໍ່ປະວັດ ແລ້ວກະນຳພາລູກນຳພາຫຼານໄດ້ປະກອບກິດຈະກຳອັນດີໆເນາະ. ປະເພນີລາວເຮົານີ້ມາທຸກປີ ໄດ້ທຸກປີເນາະ. ເອົາລະ ຕອນນີ້ໄດ້ເວລາຮຽບຮ້ອຍ ເຮົາຈະໄດ້ເລີ່ມພິທີ. ສ່ວນຜູ້ໃດຍັງບໍ່ມີບ່ອນນັ່ງກໍຫາທີ່ນັ່ງເດີ. ຜູ້ໃດບໍ່ມີແທ້ໆ ກໍໃຫ້ຂຶ້ນມາດ້ານເທິງ ຍັງໄດ້ຢູ່ເນາະ. ເອົາລະ ໄດ້ເວລາແລ້ວ. ແນ່ນອນ ງານທີ່ເຮົາຈະເລີ່ມຕົ້ນເປັນງານມົງຄຸນເນາະ ເຮົາຈະຕ້ອງເລີ່ມຕົ້ນດ້ວຍການຈູດທຽນໄຊ. ການຈູດທຽນໄຊມື້ນີ້ ຈະໃຫ້ປະທານອຸປະຖຳວັດ ແລະ ປະທານຈັດງານເທດສະການບຸນປີໃໝ່ ໃຫ້ເພິ່ນໄດ້ເປັນຕົວແທນສັດທາຍາດໂຍມທຸກໆທ່ານໄດ້ໄຕ້ທຽນ. ສະນັ້ນ ອັນດັບຕໍ່ໄປນີ້ ໃຫ້ທຸກຄົນປະນົມມື ແລະກໍຂໍຮຽນເຊີນປະທານອຸປະຖຳວັດ ໂດຍມີພໍ່ອິນຕາ ພຣະກອນຄຳ ໄດ້ເປັນຕົວແທນຈູດທຽນໄຊ ທຽນເຫຼັ້ມທີໜຶ່ງ ປະທານຈັດງານບຸນປີໃໝ່ ຕຣຸດສົງການປີໃໝ່ລາວ ພໍ່ແສງຈັນ ພົມມະວົງໄຊ ປະທານຜູ້ທີສອງ ຈູດທຽນໄຊເຫຼັ້ມທີສອງ ໂດຍການເປັນເຊີງສັນຍະລັກການເລີ່ມຕົ້ນທຳບຸນຕັກບາດ ສະເຫຼີມສະຫຼອງເທດສະການຕຣຸດສົງການເນາະ. ສາທຸ. ຕໍ່ໄປຂໍມອບໝາຍໃຫ້ປະທານ ຫຼື ຜູ້ນຳພາພິທີສາສະໜາ ໂດຍພໍ່ບຸນຖົມ ຈະໄດ້ນຳພາໄຫວ້ພະ ນຳພາໃນການຮັກສາສິນ ແລະ ກ່າວຖວາຍທານທັງໝົດສືບຕໍ່. ຂໍນອບນ້ອມເຄົາລົບຕໍ່ພະພຸດທະສາສະໜາຂອງອົງສຳມາສຳພຸດທະເຈົ້າ, ຂໍກາບເຄົາລົບຕໍ່ພະປະທານ ພຸດທະທຳມະສັດຈະມະຫາປັນໂຍ, ຂໍກາບນະມັດສະການພະອາຈານທຸກອາທຸກອົງ ທີ່ໄດ້ອາລາທະນານິມົນມາຈາກວັດຕ່າງໆ. ກະມື້ນີ້ກໍເປັນມື້ໜຶ່ງທີ່ສຳຄັນ, ພວກຂ້ານ້ອຍທັງຫຼາຍໄດ້ພ້ອມພຽງຄຽງໜ້າກັນມາຈັດໃຫ້ເປັນບຸນຕ້ອນຮັບປີໃໝ່, ກໍຂໍກາບເຄົາລົບຂ້ານ້ອຍ. ຕໍ່ໄປກໍຂໍເຊີນຕັ້ງອົກຕັ້ງໃຈເດີ ເດີ ປະນົມມືຂຶ້ນ ເຊື້ອເຊີນຍັງເທບພະເຈົ້າເຫຼົ່າເທວະດາ. ສາທຸ ສາທຸ ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ. ຂໍເຊີນທຸກທ່ານທຸກຄົນຍົກເສື້ອແກ້ວເກົ້າເສື້ອຫົວ ວ່າຄຳຖວາຍເຂົ້າສະບາດຕໍ່ໄປນະບັດນີ້ເນາະ. ສາທຸ ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ ສາທຸ. ພຸດທະກຸນັງ ທຳມະກຸນັງ ສັງຄະກຸນັງ ພຸດໂທ ເມ ນາໂຖ ທຳໂມ ເມ ນາໂຖ ສັງໂຄ ເມ ນາໂຖ ພຸດທະລັດຕະນັງ ທຳມະລັດຕະນັງ ສັງຄະລັດຕະນັງ ອະຫັງ ຍາຈາມະ ອິມານິ ປິນດິປາຕານິ ພິບພະພິກຂັງ ພິບພະໂພຊະນັງ ພິບພະສຸຂັງ ພະວັນຕຸໂນ. ອົງຂ້າທັງຫຼາຍ ຍໍຂັນເຂົ້າຂຶ້ນເໜືອຫົວ ຂໍໃສ່ບາດແກ່ພະສົງເຈົ້າ ເພື່ອໃຫ້ເປັນທານ ສົ່ງເຖິງດວງວິນຍານ ທ່ານຜູ້ມີພະຄຸນທັງຫຼາຍ ເປັນຕົ້ນວ່າ ບິດາມານດາ ສາມີພັນລະຍາ ບຸດຕີບຸດຕາ ຍາຕິໂກໂຫຕິກາ ຄູອຸປັດຊາອາຈານ ມິດຕາສະຫາຍ ຕະຫຼອດສັບພະສັດທັງຫຼາຍ ແລະເຈົ້າກຳນາຍເວນທັງຫຼາຍ ເທບພະບຸດພະລາເຈົ້າທັງຫຼາຍ ແລະຜູ້ມີພະຄຸນທັງຫຼາຍ ຂໍຈົ່ງເປັນຜູ້ໄດ້ຮັບສ່ວນບຸນສ່ວນກຸສົນ ຜົນທານທັງຫຼາຍເຫຼົ່ານີ້ ແດ່ກໍຂ້າເຖີດ. ສາທຸ ສາທຸ. ຂໍພະພຸດຈົ່ງຈຳ ຂໍພະທຳຈົ່ງແກ້. ຂໍອະນຸຍາດທຳຄວາມເຂົ້າໃຈແບບນີ້ເນາະ ວ່າໃຫ້ຄະນະຊາວໜຸ່ມຊ່ວຍປະຈຳທີ່ໃນການເກັບເຂົ້າຕົ້ມເຂົ້າໜົມ ໂດຍສະເພາະຜູ້ຊາຍເນາະ. ອັນທີໜຶ່ງ ສອງ ເນື່ອງຈາກວ່າສະຖານທີ່ຕັກບາດບໍ່ເອື້ອອຳນວຍຄວາມສະດວກທີ່ເຮົາຈະປົດເກີບ ສະນັ້ນກະທາງພະສົງຂໍອະນຸຍາດໃຫ້ໄດ້ໃສ່ເກີບໃສ່ລອງເທົ້າຍ່າງ ເນື່ອງຈາກວ່າມີກ້ອນຫີນນ້ອຍ ແລ້ວກະມີໜາມ ອາດຈະບໍ່ສະດວກດ້ານຕີນໄດ້ເນາະ. ສະນັ້ນຂໍອະນຸຍາດໄດ້ເນາະ. ຫຼັງຈາກພະສົງສວດນະໂມສາມຈົບ ນັ້ນກໍໝາຍຄວາມວ່າໄດ້ຖວາຍເຂົ້າບິນທະບາດໄດ້ເນາະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະ ອິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊຊາຈະລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດທາເທວະມະນຸດສານັງ ພຸດໂທ ພະຄະວາ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສາຍຸຄານິ ອັດຖະ ປຸລິສະປຸກຄະລາ ເອສາ ນີ້ເບິ່ງພີ່ນ້ອງກຳລັງຕັກບາດເນາະພີ່ນ້ອງ ກຳລັງຕັກບາດເຕັມຢູ່ພີ່ນ້ອງ ຄົນມາຫຼາຍເນາະ ພີ່ນ້ອງລາວເຮົາຕັກບາດຢາດນ້ຳຫຼາຍຄົນເລີ ຂອບອົກຂອບໃຈເນາະ ພີ່ນ້ອງທຸກຄົນມານຳກັນ. ໂມຄັງສຸຂັງ ອະທິກະມະຍະ ນະໂລ ສະພັນໂຍ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ຕະວາ ປາລະມີ ສັບພາ ປັດໂຕ ສັມໂພທິມຸດຕະມັງ ເອເຕນະ ສັດຈະວັດເຈນະ ໂຫຕຸເຕ ເນາະ ຄັນໃດເນາະ ຄັນວ່າເຮົາເອົາໄປຫຼາຍ ກະຜູ້ອື່ນກໍຈະບໍ່ໄດ້ຮັບປະທານອາຫານເນາະ ຄັນໃດເນາະ ໃຫ້ຊ່ວຍກັນຮັກສາຄວາມເປັນລະບຽບຮຽບຮ້ອຍເດີ ຄັນໃດເດີ ຂໍໃຫ້ທຸກຄົນຊ່ວຍກັນເນາະ ຄັນໃດເນາະ ແລະ ຫຼັງຈາກຮັບປະທານອາຫານແລ້ວ ບໍ່ທັນໄດ້ໃຫ້ເມືອເດີ ຄັນໃດເດີ ບໍ່ທັນໄດ້ໃຫ້ເມືອ ເພາະວ່າເພິ່ນຈະມີການຕົບປະສາດຊາຍ ທີ່ເຮົາໄດ້ເຄີຍກະທຳກັນມາແຕ່ບູຮານນະການເນາະ ຄັນໃດເນາະ ບໍ່ທັນໃຫ້ເມືອເດີ ທຳພິທີຕົບປະສາດຊາຍສາກ່ອນ ແລະ ຫຼັງຈາກນັ້ນແລ້ວເຮົາກໍຈັ່ງເລີກລາກັນເນາະ ຫຼືວ່າມື້ແລງເພິ່ນກໍຈະມີການມ່ວນຊື່ນບໍ່ ຫຼືວ່າແນວໃດ ໃຫ້ຕົກລົງກັນອີກກ່ອນເທື່ອໜຶ່ງເນາະ ຄັນໃດເນາະ. ສຸກສະບາຍດີ ສຸກສະບາຍດີພໍ່ແມ່ພີ່ນ້ອງຊາວພຸດທັງຫຼາຍເນາະ ຄັນໃດເນາະ ມື້ນີ້ພວກເຮົາມາຕ້ອງໂຮມກັນຢູ່ທີ່ວັດລາວທຳມະສັດຈະ ຄືວ່າມາມີຄວາມຍິນດີຕໍ່ພຸດທະສາສະໜາ ຕໍ່ຮີດຄອງປະເພນີ ຕໍ່ວັດທະນະທຳສັງຄົມ. ມື້ນີ້ປາກົດວ່າພວກເຮົາກໍມີຄົນມາກມາຍກ່າຍກອງ ທັງວັດລາວທຳມະສັດຈະ ກໍຂໍສະແດງຄວາມນັບຖືຮັກແພງ ແລະກໍສະແດງຄວາມຂອບອົກຂອບໃຈມາຍັງບັນດາທ່ານພໍ່ແມ່ພຸດທະບໍລິສັດທັງຫຼາຍເດີ ກໍດີເດີ ທີ່ມາຮ່ວມທຳບຸນມື້ນີ້. ກໍຫວັງວ່າຕອນບ່າຍຕອນແລງເຮົາຊິໄດ້ທຳບຸນເນາະ ກໍໄດ້ເນາະ ມີການຕົບປະສາດຊາຍ ແລ້ວກໍເດີ ຂໍເຊີນເດີ. ອັນນີ້ເພິ່ນກໍຂາຍຢູ່ຕະຫຼອດເນາະ ຂາຍໄດ້ຂາຍດີ ຂາຍທັງເວັນທັງຄືນ. ໂອ້ ໝູກອບນີ້ລະເນາະ ເປັນຕາແຊບອີ່ຫຼີເນາະ ກອບເປັນຕາແຊບ. ອັນນີ້ເພິ່ນຂາຍໝາກຫຸ່ງແດ່ເນາະ ປີ້ງໄກ່ ມີຄົບເບິດ ຮ້ານນີ້ ມີນ້ຳອ້ອຍອີກ ນ້ຳອ້ອຍສົດ. ນ້ຳອ້ອຍໄດ້ຂາຍດີເດີ ນ້ຳອ້ອຍນະ. ນ້ຳອ້ອຍ ນ້ຳອ້ອຍ. ຈອກເທົ່າໃດນ້ຳອ້ອຍ? ຈອກໜຶ່ງ 10 ດອນ ຈອກໃຫຍ່ເດີ. ໂອ້ 32 ເອົາ ອັນນັ້ນເອົາກໍໄດ້. ໂຕນີ້ຄົນລຽນຄິວຫັ້ນ. ຮ້ານຫຍັງອັນນີ້? ປາປາຢາສາລັດບາບີຄິວ. ພີ່ນ້ອງເຮົາລຽນຄິວເນາະ. ອາຫານດີ. ເພິ່ນມີອາຫານຫຼາຍແນວເນາະ. ມີລາບ ມີຕຳໝາກແຕງ ຕຳໝາກຫຸ່ງ ມີສະຕິກກີໄຣ ມີເຂົ້າໜຽວ ເຂົ້າໄສ້ກອກ. ໂຕນີ້ ໂອ້ ໂຕນີ້ເປັນຕຳໝາກຫຸ່ງເນາະ. ຕຳໝາກຫຸ່ງນີ້ໄດ້ຂາຍດີບໍ່ ຈົນຊອຍບໍ່ທັນ. ຕຳໝາກຫຸ່ງເຂົ້າໜຽວພີ່ນ້ອງ ປີ້ງໄກ່. ລຽນຄິວແຖວນີ້ກໍໄດ້ ຂາຍດີ ຂາຍໄດ້ຂາຍດີທັງເວັນທັງຄືນພີ່ນ້ອງ. ນີ້ໄປຂາຍເຝີເຂົ້າປຽກ. ໂຕນີ້ກໍຕຳໝາກຫຸ່ງຄືກັນເນາະ. ຕຳໝາກຫຸ່ງປີ້ງຊີ້ນຈົນບໍ່ທັນເນາະພີ່ນ້ອງ ສຸກນຳບໍ່ທັນເລີຍ. ໄດ້ຂາຍດີ. ມີມີດບໍ່ເດ້. Here and so enjoy some lunch. So I hope you enjoy a lot of different delicious food with us today. So if you didn't get a chance to, well, maybe next year or next events that we have, because every time we have events, after the tradition of giving alms or giving merits, we also always have lunch together. So New Year celebration is always the biggest festivity, the biggest celebration that we have here on Funan Jensen Temple. And after every time that we're having a donation of giving alms, we have lunch together with variety of food. So put that on your calendar or ask around to see when is the next event at the temple. So you will be fed. So you come and you do your good deeds and make some donation. At the same time, we'll fed you before you go home. At the same time, you also get some goodies to go back home with you. Because whatever you bring it in to get blessed, after the traditional blessing, then you're able to take all the goodies back to your house. So this is another good thing. You get fed, you get goodies, and also you have priceless good memories and good deeds. ບໍ່ໄດ້ຍາກດອກ ຜູ້ຂ້າກໍງ່າຍຢູ່. ເອົາ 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 ຖາມ ທີ່ວ່າ ກອງພາຍາມໄປມາຢູ່ ຢາກວ່າຢາກສົງສານ ໃຫ້ມີບໍລິວານຂອງໃນເລື່ອງທັງຫຼາຍ ມີຄົນໃນເປັນບ້ານ ເປັນບ້ານ ພີ່ນ້ອງ ເປັນນ້ອງ ເປັນນ້ອງ ຊ່ວຍກັນນາງປະມານ ນາງຕາແສນສຸເລີດ ເສີມເສີມ ພຸດທະດີ ມີກັນທີ່ທາງວັດເປັນໃໝ່ ປະຫຼາດໃຫ້ມາຄຸຍໃຫ້ມາຂໍ ຄືເນີນເອົານາງສີດາ ມີປັນຍາໃຫ້ສີສະຫຼາດ ຄິດສະຫຼາດໃຫ້ສີມີສະໜົມໃສເດີ. ຄິດອັນໃດໃຫ້ເຈົ້າໄດ້ ໃຜໃດກໍມີໃຫ້ເປັນເສດຖີມີໝັ້ນເດີອ້າຍເດີ. ໄປທາງໃຕ້ມີຜູ້ຊ່ວຍເຫຼືອ ໄປທາງເໜືອມີຜູ້ຊ່ວຍຂ້າມ ຂໍພະຫາມີຜູ້ຊ່ວຍເຫຼືອ ຄຳມາຍື່ນຖວາຍເຈົ້າເດີ. ນອນຫຼັບໃຫ້ເຈົ້າໄດ້ເງິນພັນ ນອນຝັນໃຫ້ເຈົ້າໄດ້ເງິນໝື່ນ ຕື່ນມາໃຫ້ແກ້ວມີໂຊກ ໂຊກຮ້າຍຢ່າມາພານເຈົ້າເດີ. ຂອງເວັນເຈັດມື້ເຊົ້າ ຂອງວັດໄປ ຂອງເປັນຕາຍໃຫ້ເປັນປີເກົ່າ. ປີໃໝ່ຂໍໃຫ້ມີແຕ່ໂຊກແຕ່ລາບ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ ອາສະ ແຕ່ງແຕ່ງວ່າທີ່ຈະຫາງານດີລຳເລີດ ປະສົບມີຄຸນ ບຸນ That's how you get the blessing. And again, the donation booth is still open. ເຈົ້າ ທ່ານຜູ້ໃດຢາກເຮັດຜູກແຂນເນາະ ຢາກໄດ້ພອນ ເຈົ້າ ຈາກຜູ້ພະອາຈານເພິ່ນ ເຈົ້າ ມາ ເຈົ້າ ມາດຽວນີ້ ມາດຽວນີ້ ກ່ອນເພິ່ນຊິປິດເນາະ ຊວນກັນມາ ຊວນກັນມາ ເຈົ້າ. So, again, donation booth is still open. We also have a donation, a money tree donation for the sand stupa that's available. So as they finish with the blessing, they will head over to the sand stupa statue. So this way they can go ahead and do the blessing there. So, and again, if you want the blessing from the monks, this is your time. Please come up and get your blessing, and you also get a traditional chanting prayers from a religious leader too, if you want. So. ເອົານັບເອົາຄືນ ເອົາຫ້າເດີ ບໍ່ ອັນນັ້ນຂອງເຂົາຕ່າງຫາກ ເດີ.